ສະບາຍດີທຸກຄົນ, ມື້ນີ້ຂ້ອຍໄດ້ກັບລາວແລ້ວ. ມື້ນີ້ຂ້ອຍຊິພາທຸກຄົນໄປເບິ່ງເສັ້ນທາງລະຫວ່າງປະເທດຫວຽດນາມກັບປະເທດລາວ. ເປັນເສັ້ນທາງທີ່ວ່າມີເຫວ ແລ້ວກະສູງສຸດ. ນີ້ຄືເຫວເນາະ, ຢູ່ລຸ່ມນີ້ຄືເຫວນີ້. ນີ້ເປັນເສັ້ນທາງ, ຢູ່ລຸ່ມເປັນເຫວເນາະ, ນີ້ເສັ້ນທາງຢູ່ເທິງພູ. ເປັນຕາຢ້ານອີ່ຫຼີ. ຄົນຂັບລົດກໍຂັບສຽວໆ ຂັບໄວອີກ. ເຈົ້າຂອງຕົກໃຈຂະໜາດເລີຍ. ນີ້ຄືເຫວເນາະ, ນັ້ນຄືນ້ຳໝອກເນາະ, ທະເລນ້ຳໝອກ. ເປັນພາບທີ່ສວຍງາມ ແລ້ວກະເປັນອາກາດທີ່ເຢັນທີ່ສຸດໃນລະດູປີນີ້ເນາະ. ງາມອີ່ຫຼີ. ເສັ້ນທາງຖືວ່າຄວາມສະດວກໃນການເດີນທາງນີ້ກະຖືວ່າດີຢູ່ເນາະ, ແຕ່ວ່າມັນຄົດໂຄ້ງ ແລ້ວກະເປັນເຫວຊັນເນາະ, ອາດຈະເຮັດໃຫ້ສຽວໆໜ້ອຍໜຶ່ງ. ຂອບທາງມີທັງປ່າໄມ້ເນາະ ຂຽວງາມ ແລ້ວກະຂອບພູທີ່ວ່າເຂົາຂຸດ. ນີ້ຄືຈອມພູເລີຍເນາະ, ນັ້ນຄືເສັ້ນທາງທີ່ເຮົາຈະຂ້າມໄປ ແລະ ເສັ້ນທາງນີ້ສຽວສຸດໆເລີຍ. ນັ້ນຄືທະເລໝອກ ແຕ່ວ່າເຮົາຢູ່ເທິງ ແນວລົງໄປງາມທີ່ສຸດ. ເຢັນ, ອາກາດຢູ່ນີ້ເຢັນຫຼາຍເນາະ. ຖືວ່າໂຊເຟີລົດຖືວ່າຊຳນານທາງ ຂັບຂີ່ໂຄດສຽວ. ຖ້າເວົ້າເຖິງເສັ້ນທາງລະຫວ່າງຫວຽດນາມກັບລາວ ຖືວ່າຄວາມສະດວກກໍມີຫຼາຍ, ແຕ່ກະກ່ຽວກັບພູມສັນຖານ ມັນກະເຮັດໃຫ້ເສັ້ນທາງມີຄວາມຫຍຸ້ງຍາກໜ້ອຍໜຶ່ງ ເພາະວ່າມັນມີເຫວຊັນຫຼາຍ ແລ້ວກະຄົດໂຄ້ງ ເຮັດໃຫ້ຄົນທີ່ມັກເດີນທາງໄກ ມີອາການເກີດອາການເມົາລົດ ແລ້ວກະວິນຫົວໂປກຫາງເນາະ. ນີ້ຖືວ່າເປັນທະເລໝອກທີ່ສວຍງາມທີ່ສຸດໃນຮອບປີເລີຍ. ໂຊເຟີລົດເປັນຄົນຫວຽດເນາະ.